ສະບາຍດີ, ມື້ນີ້ດິນຟ້າອາກາດແຈ່ມໃສ, ຈະພາທ່ານຜູ້ຊົມໄປຫາເຫັດ, ເບິ່ງວ່າຊິໄດ້ຫຼາຍໄດ້ໜ້ອຍປານໃດ. ແຕ່ວ່າຝົນກໍເຊົາຕົກສອງສາມມື້ແລ້ວລະ. ຕິດຕາມຊົມນຳກັນເດີວ່າຊິໄດ້ຫຼາຍໄດ້ໜ້ອຍປານໃດ. ເອົາ ໄປກັນເລີຍ. ງ່າຍບໍ່? ຫຼາຍຢູ່ບໍ່? ຜູ້ຫາເຫັດນີ້. ຖ່າຍຄລິບໃສ່ເຫັດກັນເດີທຸກຄົນ, ເບິ່ງເຫັດນີ້ເດີ. ດອກຈູມດອກບານມີເບິດ. ພໍແລ້ວ ພໍແລ້ວ ພໍແລ້ວນີ້ ເຈີແລ້ວ ເຫັນແລ້ວບາດນີ້ ເຫັດປວກ. ຫຼາຍ. ເອີ ພໍກ່ຽວດອກ. ເຫັນເຫັດຫຼາຍເລີຍຈ້າ. ເອົາມາກິນໃຫ້ສາມດອກນະ ເອົາເອງ. ໂອ້ຍ ຍຸງ ຍຸງທຳມະດານີ້ ໂຄດຍຸງຢູ່ນີ້. ວາງສວຍງາມ. ມັນປ່ຽນໄດ້ອອກບໍ່? ມັນເຮັດເມື່ອຍອອກແລ້ວ ເຮັດອັນນີ້ບໍ່ອອກບໍ່ ແນວໃດ? ໂອ້ຍ ຍຸງ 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 ຍຸງ. ໂອ້ ຢຽບໄດ້ເຮີ້ຍ. ໂອ້ ໝານຢູ່ເນາະ. ຫຼາຍກວ່າແມ່ເລີຍ. ກິນບໍ່ລົງ ຫ້າງມັນ. ກິນບໍ່ລົງແລ້ວ ຫາມາແລ້ວ. ແມ່ນບໍ່? ມີດຫັກບໍ່? ວ່າຜູ້ຈີມເຫັດມັນມີດຫັກ. ຄືດອກຢາກບາງໆເນາະ ວ່າດອກບໍ່ຢາກໜາ. ບໍ່ໄດ້ວ່າຫຍັງດອກ ກິນໄດ້ໝົດໜ້າບາງ. ຢູ່ໃສລະ ມັນບໍ່ມີກັນ ລູກສາວ. ເກັບເຍອະໆ ຈ້າ. ເອະ. ຍາມເຫັດແຫຼະ. ໂອ້ຍ ສາມສິບຫົກກະ ກ້ອງ. ຫຼັງຈາກກັບຈາກປ່າມາແລ້ວກໍມາປອກຕີນ ໄດ້ສ່ຳນີ້ລະ ຫຼາຍໜ້ອຍ ກໍຊິວ່າຖ້ວຍໃຫຍ່ໜຶ່ງ ຫຼືວ່າຊາມນ້ອຍໜຶ່ງ ສ່ຳທີ່ເຫັນນີ້ແຫຼະ ໄດ້ປະມານຮອດບໍ່ໂລເນາະ ນັ້ນລະ ຊິພໍແກງຢູ່ເທື່ອໜຶ່ງ ສ່ຳເຫັນນີ້ແຫຼະ. ຈັ່ງໃດກໍຂອບໃຈສຳລັບການຕິດຕາມຮັບຊົມເດີ. ຄລິບໜ້າພໍ້ກັນໃໝ່.